ໄດ້ສ່ຳນີ້ກະອີ່ມໄດ໋ ອ້າຍນ້ອງເຮົາວ່າ. ອັນນີ້ເຂົາເອີ້ນວ່າຫຍັງກໍຕຸນ ໂຕນີ້ນະ? ໂຕຊັ້ນ ລາ ນີ້ນະ. ໂຕແມງ ໂຕແມງຫຍັງ? ຕອນນີ້ພວກເຮົາກະຊິພາກັນໄປກິນເຂົ້າປ່າຢູ່ທີ່ແຄມນ້ຳຄານເນາະ. ພວກເຮົາມາກັບນ້ອງສາມສີ່ຄົນ. ອາກາດມື້ນີ້ຮ້ອນ ກໍເລີຍພາວ່າຕັ້ງໃຈຢາກຊິພາກັນໄປນັ່ງຫຼິ້ນແຄມນ້ຳຊິວໆວ່າຊັ້ນ. ເປັນແນວໃດ ເຮົາໄປເບິ່ງພ້ອມກັນເລີຍ. ນ້ອງຊາຍສອງຄົນອາບນ້ຳຫຼັງມາ. ກຳລັງຊິຮອດສະຖານທີ່ທີ່ຈະຕັ້ງຈຸດ ແລ້ວກະດຳປາເນາະ. ຕອນນີ້ກະຮອດແຄມນ້ຳແລ້ວ. ສ່ຽວຫຼາຍ ສ່ຽວດາ. ໂອ້ຍ ຕົກທ້ອງເດ້ ເສັ້ນທາງໜ້ອຍໆ ພໍລົດຈັກຜ່ານໄດ້. ໄປຮອດຈຸດຫັ້ນ ຈຸດວ່າ ກະຮອດສະຖານທີ່ແລ້ວເນາະ. ພວກເຮົາກຳລັງຊິຍ່າງໄປອີກຈັກໜ້ອຍ ແລ້ວກະລົງມືດຳເລີຍ. ວ່າຈັ່ງໃດ ພ້ອມຢູ່ບັດນີ້? ໄປ ມາກັບນ້ອງໆເນາະ ມືສັງຫານປາຂອງພວກເຮົາ. ເຊິ່ງມື້ນີ້ເຮົາຊິໄດ້ນັ່ງເບິ່ງເຂົາເຈົ້າດຳ ເຊິ່ງເປັນແນວນັ້ນກະໄປເບິ່ງນຳກັນວ່າຊິໄດ້ຫຼາຍຫຼືໄດ້ໜ້ອຍ. ເຊິ່ງມື້ນີ້ກະຕັ້ງໃຈຊິມານັ່ງແຄມນ້ຳຢູ່ແລ້ວ. ອາກາດມັນກະຮ້ອນໆແດ່ ຢູ່ເຮືອນຫຼາຍມັນກະ ຮ້ອນໂພດເນາະ. ຕຸນເອົາລົດໄປໃສ? ລັອກຄໍມາລະຕິ? ເຊິ່ງຕອນນີ້ເຮົາກະຮອດສະຖານທີ່ກະກຽມແລ້ວ. ວ່າຈັ່ງໃດ ສະຫາຍ ມື້ນີ້ເຮົາກະເຮົາຊິໄດ້ປາບໍ່ເນາະ? ຕອນນີ້ກຳລັງຊິດັງໄຟ ໄດ້ແຄມນ້ຳແລ້ວ ອາກາດກະເຢັນສະບາຍ. ນັ້ນເຮົາໄປຊົມບັນຍາກາດອ້ອມຮອບພ້ອມກັນເລີຍເນາະ. ອັນນີ້ກະຄືການລ້າງໜ້າກາກແບບພື້ນບ້ານ ເອົາອັນໃບໄມ້ໂຕທີ່ມັນຄ້າຍໆສະບູເນາະ ແລ້ວມາລ້າງ. ອັນນີ້ເຂົາເອີ້ນວ່າໜ້າຍິງປາ ແລ້ວກະໜ້າກາກ. ລຸ້ນນຳກັນເນາະ ຊິເປັນແນວໃດ ຊິໄດ້ຫຼືບໍ່ ຖ້າເບິ່ງເນາະ. ຕ້ອງຂັດໃຫ້ມັນສະອາດໆ. ຕອນນີ້ກະໄດ້ດຳປາແລ້ວລະ ເຊິ່ງວ່າຜົນງານຂອງພວກເຮົາກະຄ່ອນຂ້າງອອກມາຈະບໍ່ຄ່ອຍດີປານໃດເນາະ ໄດ້ໜ້ອຍໜຶ່ງ ຖືວ່າກະພໍໃຈໃນສິ່ງທີ່ເຮັດແລ້ວ. ນີ້ຄັບ ອອກມາປະມານນີ້ເນາະ ໄດ້ປາ ພວກປາກົດສອງໂຕ ແລ້ວກະປາໜາມແດ່ ຝີມືຂອງຊ່າງນ້ອຍ ແລ້ວກະຊ່າງສາມຄົນເຂົາເຈົ້າຢູ່ເທິງພຸ້ນ ໃນນັ້ນ ເດັກນ້ອຍກຳລັງຊິດັງໄຟກຽມ ປີ້ງປາ ແລ້ວກະນັ່ງຊຸມແຊວເລັກນ້ອຍ. ຕອນນີ້ກະອີກປະມານ 3 ໂມງນີ້ແລ້ວ ຕອນນີ້ກະ ນ້ອງກຳລັງເຜົາປາຢູ່ເນາະ ແລ້ວກະໃສ່ປາ ແລ້ວກະປີ້ງ. ສ່ວນບັນຍາກາດຕອນນີ້ກະເຢັນສະບາຍເນາະ. ປາເນາະ ເຊິ່ງວ່າ ເຂົາເຈົ້າເອີ້ນວ່າປາຫຍັງເກາະ ໂຕນີ້ນະຕຸນ? ປາປົກເນາະ. ມືສັງຫານສີພອນຈັດການສອງໂຕລວດເລີຍ ຊ້າງເນາະ. ເຊິ່ງນ້ອງສອງຄົນກໍກຳລັງດຳປາອີກຢູ່ ເບິ່ງຊິ ໄຂ່ເອົາໄວ້ແມ ເອົາໄວ້ແມ ເອົາໄວ້ແມ ເອົາຢູ່ໃນຫັ້ນ. ອໍ ໄປຂີ້ມາຫັ້ນ. ເຊິ່ງນັ້ນກໍກຳລັງດັງໄຟລຸກຂຶ້ນຢ່າງແຮງ. ບັນຍາກາດປີ້ງປາຫັ້ນເປັນແນວໃດຫັ້ນ ໄປເບິ່ງນຳກັນ. ອັນນີ້ມັນປອກແປກເນາະ. ໃສ່ ນີ້ກໍຄືອຸປະກອນທີ່ເຮົາຈະໃຊ້ປີ້ງປາເນາະ ເຊິ່ງວ່າໃຊ້ວິທີແບບບ້ານໆເລີຍ. ຊ່າງພອນຈັດໃຫ້ວ່າຊັ້ນ. ມື້ນີ້ເພິ່ນເປັນມືສັງຫານປາໃຫ້ເຮົາກິນເນາະ. ໄດ້ສ່ຳນີ້ກໍອີ່ມໄດ໋ ອ້າຍນ້ອງເຮົາວ່າ. ອັນນີ້ເຂົາເອີ້ນວ່າຫຍັງເກາະຕຸນ ໂຕນີ້ນະ? ລາ ນີ້ນະ. ໂຕແມງ ໂຕແມງຫຍັງ? ອັນນີ້ປາກົດ ແລ້ວກະປາປົກ ປາກົດໄດ້ສອງໂຕ ແລ້ວກະປາໜາມແດ່ເນາະ. ນີ້ແມ່ນປາໄຫຼ ທັບໆໆໆ ແລ້ວກະໃສ່ຂີ້ມັນອອກ ແລ້ວກະປີ້ງເນາະ. ຖ້າອັນນັ້ນກ່ອນແມ່ ຖ້າເກືອ ຖ້າອັນນັ້ນກ່ອນແມ່. ເຮົາໄປເບິ່ງຕອນທີ່ມັນສຸກໆ ປີ້ງເລີຍເນາະ. ຕອນນີ້ກະເປັນວິທີກຽມຊິປີ້ງເສັດລຽບຮ້ອຍແລ້ວ. Let's go. ເຊິ່ງນີ້ກໍຄືທີ່ປີ້ງມາໄດ້ປາກົດກັບນັ້ນນະ ເປັນຕາແຊບຢູ່ ລອງຊີມເບິ່ງເນາະ ວ່າເປັນແນວໃດ. ແຊບ. ການກິນເຂົ້າຂອງອ້າຍນ້ອງພວກເຮົາເນາະ ເຊິ່ງປີ້ງປາທີ່ໄດ້ມາ ເຂົ້າມີ ມາເດີ ມາກິນນຳກັນ. ມາແລ້ວ ສະເໜີແລ້ວ ບ້ານໆ ຊິວໆ. ເຊິ່ງຕອນນີ້ກະໝົດເລີຍເນາະ. ຄວາມຮູ້ສຶກແຕ່ລະຄົນຖືວ່າແຊບຫຼາຍເນາະ. ເປັນພິທີສຳເລັດເສັດສິ້ນຮຽບຮ້ອຍແລ້ວ ກິນກະອີ່ມພໍດີມ່ວນ. ເຊິ່ງນີ້ກະໄດ້ເວລາ 4 ໂມງແລ້ວ ພວກເຮົາກະກະກຽມເຄື່ອງກັບບ້ານກັນ. ເຊິ່ງບັນຍາກາດມື້ນີ້ໂຄດມີຄວາມສຸກ ແລ້ວກະໂຄດມ່ວນ ໄດ້ນັ່ງແຄມນ້ຳ ກິນເຂົ້າແບບຊິວໆ ແລ້ວກະກັບນ້ອງໆ ແລ້ວກະໄດ້ລອຍນ້ຳ ຫຼິ້ນນ້ຳ ນ້ຳຂານເນາະ. ອັນນີ້ບັນຍາກາດນ້ອງຊາຍສອງຄົນ ສຸດຍອດອີ່ຫຼີ. ຜູ້ໃດບໍ່ໄດ້ມາກິນນີ້ຖືວ່າບໍ່ຮູ້ເນາະ ເພາະວ່າມັນແນວໃດຮູ້ແຫຼະ ອີ່ວ່າແນວໃດຮູ້ ເວົ້າບໍ່ຖືກ ຖືວ່າຄັກແທ້. ເຊິ່ງບັນຍາກາດແນວໃດນັ້ນ ຂໍຝາກກົດໄລ ກົດແຊ ແລະ ກົດຕິດຕາມຮັກແດ່ເດີ ເພື່ອເປັນກຳລັງໃຈໃຫ້ເຮົາເຮັດຄລິບຕໍ່ໄປ. ສ່ວນເທົ່ານີ້ພວກເຮົາກັບກັນ.